ໂອ້ ເຮືອນເຂົາເຈົ້າຄັກອີ່ຫຼີ ສະໝວຍເດີຄັບ. ບັນຍາກາດເຮືອນຊານບ້ານເຂົາເຈົ້າກະ ສະບາຍດີພີ່ນ້ອງ ສະຫວັດດີຄ່ະພີ່ນ້ອງຈ້າ. ມື້ນີ້ກໍມາພົບພໍ້ກັບຊ່ອງສາວຕຸກ Channel ອີກຄືເກົ່າເດີ. ມາມື້ນີ້ມາພໍ້ກັນໃນຊ່ວງຍາມຄ່ຳໆເດີພີ່ນ້ອງ. ສາວຕຸກອັດຄລິບຕອນນີ້ເປັນເວລາປະມານ 2 ທຸ່ມກວ່າໆເນາະພີ່ນ້ອງເນາະ. ເພິ່ງຈະພາກັນກິນເຂົ້າກິນນ້ຳແລ້ວພີ່ນ້ອງ ຍັງບໍ່ໄດ້ອາບນ້ຳດອກພີ່ນ້ອງເອີຍ. ສາວຕຸກກໍເລີຍມາອັດຄລິບກ່ອນເນາະພີ່ນ້ອງ. ແລະຕອນນີ້ກໍໃຫ້ທາງບ່າວດອນນະເອົາຄົນນ້ອຍເຂົ້າໄປຂ້າງໃນເນາະພີ່ນ້ອງເນາະ. ເຂົ້າມາອັດຄລິບຈັກໜ້ອຍກ່ອນພີ່ນ້ອງ ຈັ່ງພາກັນໄປອາບນ້ຳອາບໃນເນາະພີ່ນ້ອງເນາະ. ສາວຕຸກເອງກະຫາຂ່າວຕາມປົກກະຕິພີ່ນ້ອງ. ແລະມື້ນີ້ສາວຕຸກກະມີເລື່ອງລາວດີໆ ກ່ຽວກັບພີ່ນ້ອງໄທລາວຂອງເຮົາອີກແລ້ວເນາະພີ່ນ້ອງເນາະ. ເປັນເລື່ອງທີ່ດີໆ ເປັນເລື່ອງທີ່ທາງຄົນໄທນະເພິ່ນມາມອບນ້ຳໃຈ ຫຼືມາປັນນ້ຳໃຈໃຫ້ກັບເດັກນ້ອຍລາວຢູ່ແຖວຊົນນະບົດເນາະພີ່ນ້ອງເນາະ. ແລະເລື່ອງລາວທີ່ສາວຕຸກຈະເອົາມາເວົ້າເຖິງໃນມື້ນີ້ນັ້ນກໍຄືເລື່ອງລາວຂອງພີ່ແມັກ ຫຼືວ່າອ້າຍແມັກເນາະພີ່ນ້ອງເນາະ. ສາວຕຸກເອງກະຂໍອະນຸຍາດເອີ້ນເພິ່ນວ່າອ້າຍເດີພີ່ນ້ອງ. ຄືສາວຕຸກເອງກະຕິດຕາມຂ່າວຄາວເພິ່ນ ຕິດຕາມຊ່ອງເພິ່ນມາໂດຍຕະຫຼອດເນາະພີ່ນ້ອງ. ເພິ່ນກະເປັນຄົນທີ່ມີນ້ຳໃຈຄົນໜຶ່ງເລີຍພີ່ນ້ອງເອີຍ. ເພິ່ນເປັນຄົນໄທ ແຕ່ວ່າເພິ່ນຮັກຄົນລາວ ຮັກປະຊາຊົນລາວ ຮັກເດັກນ້ອຍລາວເນາະພີ່ນ້ອງ. ເພິ່ນກະໄດ້ຕະເວນໄປໃນຫຼາຍໆໝູ່ບ້ານຢູ່ແຖວຊົນນະບົດເນາະພີ່ນ້ອງເນາະ. ຄືເພິ່ນໄປແຖວທີ່ກັນດານ ຫຼືແຖວທີ່ລຳບາກ ແຖວທີ່ຫ່າງໄກຄວາມຈະເລີນເນາະພີ່ນ້ອງ ເພື່ອໄປມອບເຂົ້າຕົ້ມຂະໜົມ ມອບເສື້ອຜ້າ ຫຼືມອບລອຍຍິ້ມໃຫ້ກັບເດັກນ້ອຍເນາະພີ່ນ້ອງ. ເຊິ່ງເດັກນ້ອຍຢູ່ແຖວນັ້ນກໍຄືແບບວ່າ ຖ້າຫາກວ່າຍາມໃດທີ່ເຫັນໜ້າຂອງອ້າຍແມັກນະ ຄືເດັກນ້ອຍແຕ່ລະຄົນນະຈະມີລອຍຍິ້ມ ແລ້ວກໍພາກັນແລ່ນມາຕ້ອນຮັບເນາະພີ່ນ້ອງ. ເຫັນແລ້ວແລ້ວກໍຮູ້ສຶກອົບອຸ່ນ ແລ້ວກໍຮູ້ສຶກຂອບຄຸນທາງອ້າຍແມັກເນາະພີ່ນ້ອງ ທີ່ເພິ່ນນະຮັກ ແລະເອັນດູເດັກນ້ອຍລາວ ຮັກ ແລະເອັນດູຄົນລາວເຖິງຂະໜາດນີ້ເນາະພີ່ນ້ອງ. ອຸດສ່າເດີນທາງມາຕັ້ງໄກພີ່ນ້ອງເອີຍ ຂ້າມທາງແມ່ນ້ຳໂຂງ ເພື່ອຈະມາມອບຄວາມສຸກ ປັນຄວາມສຸກໃຫ້ແກ່ເດັກນ້ອຍລາວຢູ່ແຖວຊົນນະບົດທີ່ຂາດເຂີນເລື່ອງຂອງກິນຂອງໃຊ້ ຂາດເຂີນເລື່ອງເງິນເນາະພີ່ນ້ອງ. ເອົາສີ່ຫໍ່ ສີ່ຫໍ່ ບໍ່ຫຼາຍ ບໍ່ຫຼາຍ ໜ້ອຍໆ. ຈັກແກ້ວ ຈັກແກ້ວ ເອີ. ຈັກແກ້ວ ໂອ້ ໂອ້ ເຮືອນເຂົາເຈົ້າຄັກອີ່ຫຼີ ສະໝວຍເດີຄັບ. ບັນຍາກາດເຮືອນຊານບ້ານເຂົາເຈົ້າກະ ຝົນມັນຕົກຈືນໆຈັກໜ່ອຍ ແອ້ມຝາກະແຕະ ມຸງສັງກະສີ. ອັນນີ້ໄດ້ຂະໜົມແລ້ວນີ້. ໃຜບໍ່ທັນໄດ້ຂະໜົມ? ບໍ່ມີ. ພຸ້ນ ເມີນຂີ້ຕົມມາພຸ້ນ ກິນເຂົ້າບໍ່ທັນອີ່ມພຸ້ນ. ເອົາໝີ່ໃຫ້ນັກຮຽນແດ່ນີ້ ສະໄລຂີ້ຕົມມາແຕ່ໃສບຸນີ້? ຢູ່ ມໍໃດລູກ? ມໍ 2. ນັກຮຽນພຸ້ນ ທາງຫຼັງພຸ້ນ ນັກຮຽນ ມໍ 2 ນັ້ນ. ໄປຕົ້ມເດີລູກເດີ ໄປຕົ້ມ. ສາວຕຸກເຫັນແລ້ວ ສາວຕຸກຂອບຄຸນນ້ຳໃຈຂອງຄົນໄທອີ່ຫຼີພີ່ນ້ອງເອີຍ ທີ່ມີນ້ຳໃຈຕໍ່ຄົນລາວເຖິງຂະໜາດນີ້ເນາະພີ່ນ້ອງ. ສາວຕຸກເຫັນແລ້ວ ສາວຕຸກຮູ້ສຶກຊາບຊຶ້ງໃຈພີ່ນ້ອງ. ແບບນີ້ແຫຼະພີ່ນ້ອງ ຊິບໍ່ໃຫ້ຄົນລາວນະຮັກຄົນໄທໄດ້ຈັ່ງໃດລະພີ່ນ້ອງ ໃນເມື່ອແຕ່ລະສະຖານະການ ຫຼືທຸກສິ່ງທຸກຢ່າງທີ່ຜ່ານມາໃນອະດີດ ແລະປັດຈຸບັນຈົນເຖິງທຸກມື້ນີ້ພີ່ນ້ອງ ມີແຕ່ທາງຝ່າຍໄທ ມີແຕ່ທາງຄົນໄທນະ ເປັນຝ່າຍທີ່ໃຫ້ຄົນລາວມາໂດຍຕະຫຼອດພີ່ນ້ອງ. ຊິບໍ່ໃຫ້ຄົນລາວນະຊາບຊຶ້ງໃນນ້ຳໃຈຂອງຄົນໄທໄດ້ຈັ່ງໃດລະພີ່ນ້ອງ. ສາວຕຸກເອງເປັນຄົນໜຶ່ງເດ້ພີ່ນ້ອງ ທີ່ຍັງຊາບຊຶ້ງໃນນ້ຳໃຈຂອງຄົນໄທຕະຫຼອດມາເນາະພີ່ນ້ອງ ຕັ້ງແຕ່ອະດີດຈົນຮອດປັດຈຸບັນເນາະພີ່ນ້ອງ. ແລະສ່ວນມາກທີ່ສາວຕຸກມັກຕິດຕາມຂ່າວຄາວເລື່ອງລາວຕ່າງໆ ສາວຕຸກນະມັກຕິດຕາມຂ່າວຄາວຂອງຄົນໄທພີ່ນ້ອງ ເພາະວ່າຄົນໄທເປັນມິດທີ່ດີຕໍ່ຄົນລາວ ຕໍ່ປະເທດລາວເນາະພີ່ນ້ອງ. ບໍ່ມີປະເທດໃດທີ່ຈະມີຄວາມຫວັງດີຕໍ່ປະເທດລາວສ່ຳປະເທດໄທອີກແລ້ວພີ່ນ້ອງ. ປະເທດໄທ ແລະປະເທດລາວເປັນພີ່ນ້ອງກັນພີ່ນ້ອງເອີຍ. ສາວຕຸກເຫັນຄລິບນີ້ ສາວຕຸກຮູ້ສຶກອົບອຸ່ນພີ່ນ້ອງ ອົບອຸ່ນທີ່ທາງຄົນໄທ ນະ ມາມອບຄວາມສຸກ ມາປັນຄວາມສຸກ ແລະ ມາປັນລອຍຍິ້ມໃຫ້ກັບເດັກນ້ອຍລາວຢູ່ແຖວຊົນນະບົດເນາະພີ່ນ້ອງເນາະ. ເຫັນແລ້ວຊາບຊຶ້ງ ແລະ ຮູ້ສຶກຂອບຄຸນເນາະພີ່ນ້ອງ. ສາວຕຸກຮູ້ສຶກອຸ່ນໃຈ ແລະ ຮູ້ສຶກອົບອຸ່ນໃນຫົວໃຈເນາະພີ່ນ້ອງເນາະ. ຄືແບບວ່າສາວຕຸກເຫັນຄລິບຂອງອ້າຍແມັກເພິ່ນຍາມໃດ ສາວຕຸກກໍມັກເບິ່ງ ມັກຕິດຕາມ ມັກເບິ່ງເນາະພີ່ນ້ອງເນາະ. ໜຶ່ງໃນນັ້ນຄືສາວຕຸກເຫັນຄວາມອົບອຸ່ນ ເຫັນຄວາມຮັກຄວາມແພງຂອງທາງອ້າຍແມັກມີຕໍ່ເດັກນ້ອຍລາວ, ເຫັນເຖິງຄວາມເອັນດູ ຄວາມຮັກ ຄວາມສົງສານຂອງອ້າຍແມັກທີ່ມີຕໍ່ເດັກນ້ອຍລາວ ແລະ ຄົນລາວເນາະພີ່ນ້ອງ. ສາວຕຸກມັກເບິ່ງ ມັກເບິ່ງໃນຄວາມມີນ້ຳໃຈຂອງເພິ່ນເນາະພີ່ນ້ອງ. ສາວຕຸກເອງກໍເວົ້າຍາມໃດ ສາວຕຸກກໍຍັງຂອບຄຸນພີ່ນ້ອງ ຂອບຄຸນທາງອ້າຍແມັກແຮງອີ່ຫຼີພີ່ນ້ອງ ທີ່ເພິ່ນນະເອັນດູອີ່ຕົນສົງສານເດັກນ້ອຍລາວຢູ່ແຖວຊົນນະບົດເນາະພີ່ນ້ອງເນາະ. ເຖິງຢູ່ແຖວຊົນນະບົດກະຄືທີ່ເຮົາຮູ້ກັນແຫຼະພີ່ນ້ອງ ວ່າຢູ່ແຖວຊົນນະບົດນະ ຫ່າງໄກຄວາມຈະເລີນເນາະພີ່ນ້ອງ, ຄວາມຈະເລີນກະບໍ່ເຂົ້າໄປຫາ, ຄວາມສະດວກສະບາຍກະບໍ່ເຂົ້າໄປຫາປານໃດພີ່ນ້ອງ. ແບບວ່າຄວາມສະບາຍ ຄວາມສະດວກສະບາຍ ຄວາມຈະເລີນບໍ່ເຂົ້າໄປຫາ ກໍຄືລຳບາກທຸກສິ່ງທຸກຢ່າງພີ່ນ້ອງ. ການຫາເງິນຫາຄຳກໍລຳບາກ, ຫາບ່ອນຊິຫາເງິນກໍຢູ່ແຖວໃກ້ໆ ກໍແທບຊິບໍ່ມີພຸ້ນແຫຼະພີ່ນ້ອງ, ເພາະວ່າຕ່າງຄົນກໍຕ່າງບໍ່ມີເນາະພີ່ນ້ອງ. ທຸກສິ່ງທຸກຢ່າງຄືເຂົາເຈົ້າກໍອາໄສເຮັດເອງ, ເຮືອນຊານເຂົາເຈົ້າກໍອາໄສເຮັດເອງ, ເຮັດສ່ຳທີ່ຢູ່ໄດ້ພີ່ນ້ອງ, ເພິ່ນບໍ່ໄດ້ເຮັດຫຼູຫຼາເນາະພີ່ນ້ອງເນາະ. ເພາະສະນັ້ນກະຫາກວ່າຈະຫາເງິນຢູ່ແຖວຊົນນະບົດກະຄ່ອນຂ້າງຍາກພີ່ນ້ອງ, ບໍ່ມີບ່ອນທີ່ຈະຫາເງິນເລີຍພີ່ນ້ອງ. ເພາະສະນັ້ນກະຄົນຢູ່ແຖວຊົນນະບົດເຂົາເຈົ້າກະຄ່ອນຂ້າງລຳບາກເນາະພີ່ນ້ອງເນາະ, ຫາເຊົ້າກິນຄ່ຳ ຫາກິນກະຫາກິນແຖວປ່າແຖວເຂົາແຖວແມ່ນ້ຳໄປຈັ່ງຊີ້ນະພີ່ນ້ອງ, ຫາໄດ້ກະໄດ້ກິນ ຫາບໍ່ໄດ້ກະຈ້ຳແຈ່ວເນາະພີ່ນ້ອງເນາະ. ກະຈະເປັນປະມານນີ້ແຫຼະພີ່ນ້ອງ. ສາວຕຸກມັກເບິ່ງຄລິບຂອງອ້າຍແມັກນະ ກໍຄືແບບວ່າເພິ່ນນະມັກໄປແຖວຊົນນະບົດເນາະພີ່ນ້ອງເນາະ, ຄືຢູ່ແຖວຊົນນະບົດນະ ຖ້າຫາກວ່າມາທຽບໃສ່ບ້ານຂອງສາວຕຸກກໍຄືປະມານ 20 ປີທີ່ແລ້ວເນາະພີ່ນ້ອງເນາະ, 20 ປີທີ່ແລ້ວຜ່ານມາເນາະພີ່ນ້ອງ, ຕອນສາວຕຸກຍັງນ້ອຍໆນະ ໝູ່ບ້ານ ຫຼື ຢູ່ແຖວບ້ານຂອງສາວຕຸກກໍຈະເປັນປະມານນີ້ແຫຼະພີ່ນ້ອງ. ແຕ່ລະບ້ານກໍເຮືອນກໍຫຼັງນ້ອຍໆ ຫຼັງເກົ່າໆ ມຸງໄພຫຍ້າ ແລ້ວກໍເອົາຜ້າກະຕານນະມາອ້ອມນະພີ່ນ້ອງ, ກໍຈະເປັນປະມານນີ້ເນາະພີ່ນ້ອງເນາະ. ສາວຕຸກເຫັນແລ້ວ ສາວຕຸກຍັງນຶກເຖິງອະດີດເນາະພີ່ນ້ອງເນາະ, ກວ່າຈະຜ່ານມາໄດ້ຈົນຮອດທຸກມື້ນີ້ກະຊີວິດກະຄ່ອນຂ້າງລຳບາກເນາະພີ່ນ້ອງ. ແລະ ສາວຕຸກເອງ ແລະ ຄົນລາວທຸກຄົນນະ ໂຊກດີພີ່ນ້ອງທີ່ມີທາງປະເທດໄທນະ ເປັນທີ່ເພິ່ງເນາະພີ່ນ້ອງເນາະ. ເພາະວ່າພາກັນໃຫຍ່ໂຕຂຶ້ນມາແລ້ວ ແລ້ວກະພາກັນໄປຫາເງິນຫາທອງເພື່ອມາສ້າງຫຼັກປັກຖານ ມາເຮັດເຮືອນທຸກມື້ນີ້ກະຍ້ອນປະເທດໄທເນາະພີ່ນ້ອງເນາະ. ນີ້ແຫຼະພີ່ນ້ອງ ຄວາມສຳພັນທີ່ດີຂອງປະເທດໄທ ແລະ ປະເທດລາວເນາະພີ່ນ້ອງເນາະ. ສາວຕຸກເອງນະ ຢາກໃຫ້ຄວາມສຳພັນດີໆແບບນີ້ນະ ຢູ່ນຳຄົນລາວ ແລະ ຄົນໄທແບບນີ້ຕະຫຼອດໄປເນາະພີ່ນ້ອງເນາະ. ສາວຕຸກເອງກະເວົ້າຄຳໃດເວົ້າຍາມໃດ ສາວຕຸກກະຂໍຂອບຄຸນທາງອ້າຍແມັກ ແລະ ຂອບຄຸນທາງຄົນໄທທຸກຄົນທີ່ຮັກ ແລະ ເອັນດູເດັກນ້ອຍລາວເຖິງຂະໜາດນີ້ເນາະພີ່ນ້ອງ. ສາວຕຸກເຫັນຄວາມສຳພັນນີ້ແລ້ວ ກະຢາກໃຫ້ຄວາມສຳພັນນີ້ນະຢູ່ໄປດົນໆ ຢູ່ໄປນານໆເນາະພີ່ນ້ອງເນາະ. ໂອເຄພີ່ນ້ອງ, ສຳລັບຄລິບນີ້ສາວຕຸກເອງກະຈະຂໍຈົບລົງເທົ່ານີ້ກ່ອນເດີ. ຝາກໃຫ້ພີ່ນ້ອງຊ່ວຍກົດໄລ ກົດແຊ ກົດຕິດຕາມໃຫ້ຊ່ອງສາວຕຸກ Channel ແດ່ເດີ. ສະບາຍດີ, ສະຫວັດດີຄ່ະ.